105 ປີພຸ້ນແຫຼະ ອາຍຸຍ່າເພິ່ນ ລຸ້ນປູ່ຂອງຄົມແຕ່ກີ້ເລີຍ. ອ້ອມຮອບນີ້ກໍຈະເປັນສີຂຽວ ແລ້ວກໍມານີ້ກໍເຮືອນເພິ່ນກໍໃສ່ສີຂຽວ. ໂອ້ ສຸດຍອດ! ອັນນີ້ກໍຄືກະບົກ ຫຼືວ່າກອກນັ້ນເອງທຸກຄົນ. ນີ້ ເຂົາເຈົ້າກໍຊິຈູດ ຕົວນີ້ຈະເປັນຢາສູບເພິ່ນໃສ່ເນາະ. ສຸດຍອດ! ເສຍປະລາຍ ໜູປະລາຍຫຼັງເນາະ ປະລາຍ. ໂອ້ ເຮັດບາດດຽວລະໄດ້ເຕັມເລີຍນີ້ ປາເພິ່ນ. ໂອ້ ປາທຳມະຊາດເພິ່ນເອີຍ. ໃຊ່ ຕາແພງເນາະ. ເສລຳຢາກແກຫຍັງ? ບາດລາ ຢາຍຂະໜົມໃຫ້ເພິ່ນກ່ອນ. ເອົາ ອຶບ ອ້າວ ຢາ ຂອບໃຈ ຂອບໃຈເນີ ກິນເນີ ຂອບໃຈ. ເພິ່ນບອກໃຫ້ເຮົາຂຶ້ນເລີ ເລີນີ້ ນີ້ ເຈ້ ໂຕຕັບ ຢາ ອ້າວ ນີ້ ຢາ. ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມຢູ່ທີ່ໝູ່ບ້ານອາແດງ ໂກຕາຍ. ດຽວເຮົາຈະເຂົ້າໄປສຳຜັດບັນຍາກາດທີ່ບໍລິສຸດໃນໝູ່ບ້ານເພິ່ນ ເຮົາມາເບິ່ງວິຖີຊີວິດຍາມຕອນທ່ຽງໄດ໋ເນາະ ຈະເປັນທ່ຽງໄດ້ປະມານ 12 ໂມງຕອນນີ້ທຸກຄົນ. ໄປ ຄົມຈະພາພໍ່ແມ່ພີ່ນ້ອງ ແລະ FC ທັງຫຼາຍ ເຮົາຈະເຂົ້າໄປໃນໝູ່ບ້ານເພິ່ນ ໄປນຳກັນເລີຍທຸກຄົນ. ພໍດີເຮົາຊິໄປແຈກຈ່າຍຂະໜົມ ຜູ້ລະສາມສີ່ກ້ອນເດີທຸກຄົນ ຍັງໜ້ອຍໜຶ່ງຂະໜົມເຮົານີ້. ເອົາ ພໍໄດ້ອົມຍາມຮ້ອນໆ. ໃຫຍ່ກິນ ເອີຍ ມາ ມາ ເອົາ ຢ່າ ຢ່າ ໃຈ ໃຈ ເພິ່ນວ່າ ຂອບອົກຂອບໃຈ. ຕົວນີ້ຈະເປັນບ່ອນລ້າງຖ້ວຍເພິ່ນນີ້. ໂອ້ໂຫ ຢ່າ ເນາະ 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 ບິ ເກ່ງກັນ ກູໝໍໄງກັນແຮງ ອໍ ຜູ້ສາວ ທາງໃນເປັນຜູ້ສາວເດີທຸກຄົນ. ນີ້ຈ້າ ຜູ້ສາວນອນ ກິນຂະໜົມບໍ່ຜູ້ສາວ? ກິນບໍ່ລະ? ເຮີນາງ ແກ້ວນາງ ຢາ ຢອນ ຢອນ ອ່ານ ຢອນ. ຜູ້ສາວ ຜູ້ສາວເພິ່ນອາຍເນາະ ຜູ້ສາວພຸ້ນ. ໂອ້ ອາຈຽດແປວ່າອາຍ ນີ້. ເອົາ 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 ຕາມສະບາຍ ຕາມສະບາຍ. ນີ້ຈະເປັນເຮືອນຄົວເດ້ ແລະ ນີ້ທາງນີ້ຈະເປັນເຮືອນໃຫຍ່ ຫຼືວ່າເຮືອນແຂກຄົນ. ເອົາ ມາເຮົາແລ້ວ ມາເຮົາແລ້ວ. ເດີນຫຼິ້ນເລາະກ່ອນເດີ. ຕົວມາໃນງາໄກ່ເລີຍ ຫອມໂຍນແກ້ວງາໄກ່ ຣອງວອງວີແກ້ວ ໂອເຄ. ເຮົາວ່າຄືບໍ່ເຫັນເດັກນ້ອຍເນາະ ຕອນທີ່ເຮົາມີຂະໜົມຊິເອົາໃຫ້ເພິ່ນ. ບັດແລ້ວເຮົາໄປທາງໜ້າພຸ້ນ ມັນຊິເບິດແລ້ວບັດນີ້ ກໍເລີຍບໍ່ພໍໄດ໋. ເອົາ ຫວັງວ່າໜ້າຈະທີມງານເຮົາ ບາງຄົນກໍມີຢູ່ ບາງຄົນກໍບໍ່ມີເນາະ. ຢານາງ ຈັກແກ້ວນາງ. ເອົາຂະໜົມໃຫ້ເດັກກ່ອນ ຄົນລະສີ່ກ້ອນ. ເອີ ໂອເຄ ມາດຸງໃໝ່. ອໍ ຕັງກີເດີ. ກໍບໍ່ຫຼາຍທຸກຄົນ ຂະໜົມເນາະ ໜ້ອຍດຽວ ເອົາໄປໃຫ້ເພິ່ນ. ຈັກແກ້ວເນີ ຈັກແກ້ວເນີ. ຢານາງ ຈັກແກ້ວນາງ ເອົາເມືອ ຢ່າລຸກເຮີ ຈັກແກ້ວ. ຜູ້ດຽວເຫັນເດັກນ້ອຍພຸ້ນ ເຮົາກໍເອີ້ນວ່າ ເອົາ ເອົາຂະໜົມ ຂະໜົມ ບໍ່ຕ້ອງປົບ ບໍ່ຕ້ອງຢ້ານວ່າ ຈະເອົາຂະໜົມໃຫ້. ຢ່າເຮີ ໄອ້ໝາ ຢ່າລຸກ ເຮົາມາ ຢ່າດາ ແລະຫຍັງຈາ ເພິ່ນປົບແຫຼະ ເພິ່ນຢ້ານແຫຼະ. ເອົາ ເຮີ ເຮີແກ້ວ ເຮີ ເພິ່ນຢ້ານແລ້ວທຸກຄົນເອີຍ. ແຕ່ວ່າເຮົາຕ້ອງ ໂອ້ ງົວເພິ່ນ ແຕ່ວ່າເຮົາຕ້ອງເວົ້າພາສາເຮົານຳແດ່. ຢ່າ ເຮີ ເລີ ເລີນີ້ ນີ້ ເຈ້ ໂຕຕັບ ຢ່າ ອ້າວ ຢ່າ ຢ່າບາດນະ. ປະມານນີ້ ງາໄກ່ໂຍນ ງາໄກ່ໂຍນ ກະລອຍ ກະລອຍ ງາໄກ່ໂຍນ. ພໍດີຍາມຕອນທ່ຽງເນາະ ເດັກນ້ອຍເພິ່ນກໍຊິຮ້ອນໆເນາະ ພໍໄດ້ອົມຂະໜົມເນາະ ມັນຫວານປາກແດ່ຈັກໜ່ອຍ. ເອລູ ເອລູ ນາງ ຈັກແກ້ວ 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 ອາຍໂຍນ. ອໍ ໝາເຫົ່າລະ. ເອົາມາແກ່ ໄມ້ເຫຼືອແກ່ຈອນ. ຕາແພງເນາະ ລູກໝາເພິ່ນນີ້. ໂອ້ໂຫ ຄົມເຫັນແລ້ວຢາກລ້ຽງເນາະ ຢາກ ເພິ່ນຂາຍບໍ່ເດ້ລູກໝາເພິ່ນ. ດຽວຈາແກ້ວ ຈາແກ້ວເນາະ. ຢາຍຂະໜົມໃຫ້ເພິ່ນກ່ອນ. ເອົາ ອ້າວ ຢ່າ ຂອບໃຈ ຂອບໃຈເນີ ກິນເນີ ຂອບໃຈ. ເພິ່ນບອກໃຫ້ເຮົາຂຶ້ນເຮືອນແດ່ ແຕ່ວ່າ ໂອ້ ຂອບອົກຂອບໃຈຫຼາຍໆ. ເຊັດນະ ອັດຕົວເນາະ ຕົວມາ ຕົວມາອ້າຍ ມັນເຄີຍເຍອະໄໝ? ອັນ ປະຊາຊົນງາຣືຍ. ອໍ ປວກງາຣືຍ. ປະຊາຊົນເກເຣ. ອໍ ມັນກັນເລີຍມັງເປລເກເຣ ປວນເງິນ. ເງຍປູເປລຕົວໂດລັງ. ເງຍປູເປລຕົວໂດລັງ. ອໍ ເພິ່ນໄປຫາຫວາຍເນາະ ຄືຫວາຍທີ່ເຂົາເຮັດ ເຂົາຈັກຕອກເນາະ ຫຼືວ່າສານນີ້ສານນັ້ນ ພວກເພິ່ນໄປຫາຫວາຍ ແລ້ວກໍຂາຍ ຄົນມາຊື້ຢູ່ບ້ານນີ້ ຄົນຫວຽດມາຊື້ໂລ 4000 ປະມານນີ້. ໂອ້ ຂອບໃຈ ຂອບໃຈ ຂອບໃຈ. ຢ່າລະອັນເນາະ ອັນວ່ານະ ຈາແກ້ວ ຈາແກ້ວ ຈາແກ້ວ. ໂອ້ ຜູ້ບໍ່ໃສ່ຊົງກໍມີ. ເອົາ ເຮົາຕ້ອງປິ່ນກ້ອງ ອັນກີເລະດັງກຸນເຢີ. ເອົາ ເຮົາຕ້ອງເຮັດຈັ່ງຊີ້ເດ້ ເພາະວ່າມີຜູ້ທີ່ບໍ່ໃສ່ຊົງທຸກຄົນເດ້. ເອົາ ຄົນລະສີ່ກ້ອນ ແຊະຢ່າແປ ປວນ ຢ່າ ຢ່າ ອັນມາລາຍ ຢ່າບ່ອນເຮີ. ພໍດີເຮົາຢາຍເຂົ້າໜົມ ແລ້ວມີເດັກນ້ອຍປະເປືອຍ ແລ້ວກໍເລີຍປິ່ນກ້ອງພຸ້ນເນາະ. ຈັກໜ້ອຍມັນຊິແບນຊ່ອງເຮົາ. ເອົາ ເອົາ ໂອ້ ທຳມະຊາດງາມໆ ທາງນີ້ແຫຼະ ຄົມມັກທຳມະຊາດທີ່ມີຕົ້ນໄມ້ໃບຫຍ້າ ສຸດຍອດ. ຂະໜາດເດືອນ 3 ເດືອນ 4 ໃດ ມັນຊິເຂົ້າເດືອນ 5 ລະ ແຕ່ວ່າຕົ້ນໄມ້ງາມໆເນາະ. ຍາມນີ້ກໍທຸກຄົນກໍຊິຮູ້ວ່າ ບາງໝູ່ບ້ານນີ້ກໍຊິແຫ້ງແລ້ງທຳມະຊາດ ບາງໝູ່ບ້ານກໍງາມເນາະ. ໂອ້ ຍັງຂຽວຂະຈີຢູ່. ເບິ່ງຊິຊົມທຳມະຊາດ ເບິ່ງທຳມະຊາດເພິ່ນກ່ອນເນາະ. ໂອ້ ນີ້ຄືຂ້າງໃນເຮືອນເນາະ. ມຸງດ້ວຍສັງກະສີເດ້ເນາະ ເຮືອນເພິ່ນນີ້. ເອົາ ເອົາ ອໍ ທຳມະຊາດອຸດົມສົມບູນທາງນີ້. ແລ້ວກໍໂຕນີ້ກໍຈະເປັນຮົ້ວສວນຂອງຊາວບ້ານນີ້ ປູກຜັກ ປູກຫຍ້າ ປູກຫຍັງກໍໄດ້. ສຸດຍອດຫຼາຍເນາະ. ໂອ້ ໄດ້ຍິນສຽງນົກສຽງໜູ ໄດ້ຍິນສຽງຈັກກະຈັ່ນຮ້ອງແຊວໆ ແລ້ວກໍລົມພັດເຢັນໆ. ກໍສ່ຳນີ້ເອີຍ ຄວາມສຸກຂອງຊາວບ້ານ ຄວາມສຸກຂອງຄົມເອງແຫຼະ. ຄົມມັກ ເພາະຄົມກໍເປັນຄົນທີ່ບ້ານນອກບ້ານນາ ເປັນຄົນທີ່ຢູ່ຊົນນະບົດແບບນີ້ ກໍມັກຫຼາຍເດ້ທຳມະຊາດ. ນີ້ ເອົາ ຊິຫາຢາຍເຂົ້າໜົມໃຫ້ເພິ່ນກ່ອນ. ຢ່ານາງ ຈາແກ້ວນາງ. ຈ້າ ອຸ້ຍ ໃຈ ຕາແພງເນາະ. ຊິລຳຢາກແກຫຍັງ? ບາລຳ. ອໍ ອັນນົກກິເດົາຢາ. ອັນກິກອຍລະມາກັນຊະ. ໂອ້ ເພິ່ນມີລູກສອງຄົນ ອັນນີ້ຈະເປັນລູກກົກ ແລະ ຜູ້ໜຶ່ງຈະເປັນລູກຊາຍ ແຕ່ວ່າຢູ່ເທິງເຮືອນພຸ້ນແຫຼະ. ດຽວຕິຕາລັງຕາຮ່ວງງາຫາຕະດອງ ຕະປີໄດ. ຕະປີໄດ ແປວ່າເຮັດ ຮ່ວງຫາກໍ ອໍ ເຮັດໄຮ່ເນາະ ເພາະວ່າເນື່ອງຈາກວ່າເຮົາເຫັນພູຜາຫຼາຍຈັ່ງຊີ້ ກະເຮັດນາກະຍາກແດ່ ບາງທີກະງ່າຍແດ່ ມັນກະຄືເວົ້າຫັ້ນແຫຼະທຸກຄົນເນາະ. ບາງໝູ່ບ້ານ ບາງຊົນນະບົດກະທົ່ງພຽງ ແຕ່ວ່າບາງໝູ່ບ້ານກະຊິເປັນພູຜາຈັ່ງຊີ້ແຫຼະເນາະ. ໂອ້ ສຸດຍອດ ເຫັນບໍ່ ຕຸບວດລະ ໂອ້ ມານໆ ອີກແລ້ວທຸກຄົນເອີຍ ສຸດຍອດ ມາ ກູແຈດອັນນີ້ ຈວດແບນເຍົາ ຕາຍໄງມາຫັງເກ ກູແຈດ ສຸດຍອດ ເສຍປະລາຍນູປະລາຍຫຼັງເນາະ ມາປະລາຍ ໂອ້ ເຮັດບາດດຽວລະໄດ້ເຕັມເລີຍນີ້ ປາເພິ່ນ ໂອ້ ປາທຳມະຊາດເພິ່ນນີ້ ເພິ່ນເອົາມາແຕ່ນ້ຳຫ້ວຍພຸ້ນລະ. ນີ້ເດັກນ້ອຍ ນີ້ ທາງນີ້ແຫຼະເພິ່ນໄປເອົາປາທຸກຄົນເນາະ. ໂອ້ ນ້ຳຫ້ວຍທາງລຸ່ມພຸ້ນແຫຼະໄຫຼ ປາທີ່ໂຕ ພໍໄດ້ປີ້ງໄດ໋ ຫຼືວ່າຈືນ ແລ້ວກໍກິນກັບຕຳສົ້ມ ຫຼືວ່າຕຳບັກຫຸ່ງ ປະມານນີ້ໄດ໋. ແລະ ອັນນີ້ກໍຈະເປັນສາງເກັບເຂົ້າເນາະ ເຮົາກໍສັງເກດໄດ້ກໍເພິ່ນກໍຊິໃສ່ສັງກະສີເອົາໄດ໋ ສາງເກັບເຂົ້າເພິ່ນນີ້. ເອົາ ແດດຮ້ອນແດ່ຈັກໜ້ອຍ ແລ້ວກໍນີ້ກໍຈະເປັນຟືນທີ່ເພິ່ນເກັບກອງ ປ້າ ເຕັມເລີຍ ບົ່ງບອກໄດ້ວ່າຊາວບ້ານ ຫຼືວ່າເຮືອນ ຄອບຄົວເພິ່ນນີ້ເປັນຄົນທີ່ດຸເດ້ ຂະຫຍັນເນາະ ເຕັມເລີຍ ກ່ອນຊິໄດ້ ຄືຄົມເວົ້າແຫຼະ ແຕ່ລະຫຼາຍຄລິບນີ້ ກ່ອນຊິໄດ້ອັນນ່າ ຟືນແບບນີ້ກໍຕ້ອງໃຊ້ເວລາ ໃຊ້ເຫື່ອໃຊ້ແຮງຫຼາຍເນາະ ເພື່ອຈະເອົາມາຮອດຈອດເຖິງໃນບ້ານເພິ່ນນີ້. ເອົາ ເປັນຊ່ວຍເຕືອຍະ ເບີຍໃຫ້ອາດຕະມາ ເບີຍ ອໍ ມາໂກເອວ ເລີຍ ຈຳເລີຍ. ເຮົາຖາມວ່າສະບາຍດີບໍ່ຍ່າເນາະ ບໍ່ເຈັບເປັນບໍ່ ເພິ່ນວ່າສະບາຍດີຢູ່ ແຕ່ວ່າອາຍຸຫຼາຍແລ້ວເນາະ ໄປໄກກໍຍາກ. ອໍ ເອວເລີຍ ຈຳເຊໂກມາ ມາຍອງຕື້ ດຸງຄືເຕືອບເຕືອບ. ເພິ່ນກໍຫຼາຍປີໄດ໋ ອາຍຸເພິ່ນເນາະ ໄດ້ຢູ່ປະມານ 90 ປີພຸ້ນ ບົນກໍລີຈີນເມື່ອຍເລີຍ ກະມັງເລີຍ ເລີຍຈີນເມື່ອຍ ເລີຍ. ໂອ້ ແຕ່ຄືໂດຍພາບ ໂອ້ ຫຼາຍ ປ້ອ 100 ປາຍ ອໍ 105 ປີບໍ? ອໍ 105 ປີພຸ້ນນະ ອາຍຸຍ່າເພິ່ນ ລຸງປູ່ຂອງຄົມແຕ່ກີ້ເລີຍ ນີ້ແຫຼະ ອາຍຸ 100 ກວ່າປີ. ອໍ ຍະນັ້ນ ຍະໄກມາຍະອາຈາ ອາໄກຄື ໂອ້ ມັນລຳຕິ ຕິ ຕິ ນະ ຕິ ມາຍອງຕິ ຕິ ໃນໝູ່ບ້ານນີ້ກະຍ່າເພິ່ນກະເຕັມແຕ່ລູກຫຼານເພິ່ນໝົດເລີຍໃນບ້ານນີ້ ເພາະວ່າເພິ່ນກະອາຍຸຫຼາຍເນາະ ອາຍຸ 100 ປາຍປີແນ່ນອນ ເກືອບໝົດໝູ່ບ້ານນີ້ກະມີແຕ່ລູກຫຼານເພິ່ນເບິດເລີຍ. ໂອ້ໂຫ ເຈົ້າ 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 ກວາກັນນະ ບຸນແກ້ວເນາະ ກວາຢູ່ ກວາ. ເຮົາຖາມເດັກນ້ອຍວ່າໄດ້ຂະໜົມແລ້ວບໍ່ ເພິ່ນວ່າໄດ້ແຫຼະນີ້. ໂອ້ ພໍດີທີມງານເພິ່ນເອົາໃຫ້. ໂອເຄ ໂອເຄ ໂອ້ ເພິ່ນໄດ້ນີ້ທຸກຄົນ ເຈົ້າເບິ່ງນີ້ ເຈົ້າເອີຍ ນີ້ ສຸດຍອດ ເຕັມແຕ່ປາທຳມະຊາດ ປາທຳມະຊາດເຕັມເລີຍນີ້ ຫຼາຍຂະໜາດ. ໂອ້ໂຫ ເນາະ ເຕັມໝໍ້ ບ້ານເຮົາບໍ່ຊ່ຳນີ້ເນາະ ບໍ່ຊ່ຳນີ້. ເອົາ ແງະຢູ່ ແງະງ່າຍບ່ອນ ຕໍ່ ແຕ່ກຸ່ມສາມ ກຸ່ມສາມໃຫ້ເລີຍ ກຸ່ມສາມ ກຸ່ມສາມ ແງະ ບ່ອນທາງບວຍ ນີ້ ຂະໜາດນີ້ ເຕັມເລີຍ. ໂອ້ໂຫ ມອງນ້ອຍໆເນາະ ບໍ່ພໍເທົ່າໃດແມັດເນາະ ບໍ່ ແມ່ນ ປະມານແມັດໜຶ່ງນີ້ແຫຼະ ແຕ່ປາທຳມະຊາດທີ່ເພິ່ນໄດ້ ກໍພໍໄດ້ແຈ່ວໄດ໋ ກໍບໍ່ແມ່ນແຈ່ວແຫຼະ ຕົ້ມຫັ້ນແຫຼະ ຕົ້ມ ແກງ ສຸດຍອດ ຕົ້ມສົມເນາະ ໃສ່ໃບມະຂາມນີ້ສຸດຍອດເລີຍ. ສຸດຍອດ ນີ້ແຫຼະເປັນອາຫານຕອນທ່ຽງຂອງຊາວບ້ານເພິ່ນ ເພິ່ນໝານ ເພິ່ນໄດ້ປາ ຢູ່ໃນເຂດພູດອຍ ຫຼືວ່າຊົນນະບົດ ເຂົາເອີ້ນວ່າ ເຂົາເອີ້ນວ່າໃຊ້ຊີວິດທີ່ພໍພຽງ. ຖ້າຢູ່ໃນເມືອງນີ້ ຊ່ຳນີ້ນີ້ ຈັກເທົ່າໃດ 10 20 ພັນ 50 ພັນພຸ້ນແຫຼະ 50 ພັນພຸ້ນແຫຼະ ຢ້ານວ່າກາຍ. ຢູ່ນີ້ບໍ່ຕ້ອງ ປະລາ ທຸກຄົນເນາະ ໄປແຊມອງ ໄປແຊມອງ ປະລາ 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 ເພິ່ນວ່າ ເພິ່ນຖາມເຮົາວ່າຢູ່ກຸ່ມສາມ ຢູ່ກຸ່ມສາມນີ້ບ້ານໃດ ເຮົາກໍເລີຍບອກວ່າຢູ່ບ້ານກິລິໃຫຍ່ນັ້ນເອງທຸກຄົນ. ຕາແພງເນາະ ເດັກນ້ອຍນີ້ຍາມຕອນທ່ຽງນີ້. ເອົາ ແຕ່ວ່າຂະໜົມເພິ່ນໄດ້ແລ້ວ ໄດ້ແລ້ວບໍ່? ໄດ້ແລ້ວ ເອົາ ເອົາ ວິ ຢາເນາະແກ ອ້າວ ວິແປວ່າໄດ້ແລ້ວບໍ່ຂະໜົມນີ້? ເພິ່ນວ່າໄດ້ແລ້ວ. ນີ້ເຮືອນຍ່າທີ່ອາຍຸ 105 ປີ ນີ້ຈະເປັນເຮືອນຄົວເພິ່ນໄດ໋ ເພິ່ນໃຊ້ຊີວິດຢູ່ນີ້ ແລ້ວກະລູກຫຼານເຫຼັນຫຼອນເພິ່ນກະລ້ຽງເພິ່ນໄດ໋. ແຕ່ວ່າອັນນີ້ຄືເຮືອນເພິ່ນໃຊ້ຊີວິດນອນພັກເຊົາຢູ່ນີ້ເລີຍ. ນີ້ກໍຈະເປັນຫຼັງຄາ ໂອ້ ສຸດຍອດຫຼາຍເຮືອນເພິ່ນນີ້ ກໍນອນໄດ້ຜູ້ດຽວໄດ໋ ຫຼືວ່າສອງຄົນປະມານນີ້. ເຄື່ອງຂອງອະໄລທຳໄມກໍປະມານນີ້ແຫຼະ ຈະເປັນເຮືອນຄົວນຳແມ່ນີ້ເນາະ. ແລ້ວເພິ່ນກໍຊິໃສ່ກະບົກນີ້ ອໍ ອັນນີ້ກໍຄືກະບົກ ຫຼືວ່າກອກນັ້ນເອງທຸກຄົນ. ນີ້ ເຂົາເຈົ້າກໍຊິຈູດ ຕົວນີ້ຈະເປັນຢາສູບເພິ່ນໃສ່ເນາະ ແລ້ວກໍຈູດເອົານີ້ ແລ້ວກໍດູດທາງນີ້. ໂອ້ ຄືວ່າສັ່ນແທ້ມືຂ້ອຍກໍໄດ້ເນາະ ຈະເປັນຮູນ້ອຍໆ. ນີ້ກໍຄືອັນດູດລົມ ຫຼືວ່າດູດຄວັນນັ້ນເອງ ນີ້ ປະມານນີ້ແຫຼະ. ໂອ້ໂຫ ນີ້ຄືກອກຊາວບ້ານເພິ່ນ. ເພິ່ນໃສ່ສີຂຽວເລີຍເນາະ ເໝາະກັບບັນຍາກາດ. ອ້ອມຮອບນີ້ກໍຈະເປັນສີຂຽວ ແລ້ວກໍມານີ້ກໍເຮືອນເພິ່ນກໍໃສ່ສີຂຽວ. ໂອ້ ສຸດຍອດເນາະ ສີຂຽວແບບວ່າ ຂຽວຈັ່ງຊີ້ແຫຼະ ຢາກຄ້າຍຄືສີຂຽວທະຫານນະເນາະ. ສີທະຫານບໍ ຫຼືວ່າແນວໃດ ຄົມກໍບໍ່ຮູ້ເລື່ອງກ່ຽວກັບສີ ເພາະວ່າພາສາລາວກໍຮູ້ບາງຄຳ ບາງຄຳກໍບໍ່ຮູ້. ນີ້ ງົວເພິ່ນຕຸ້ຍໆເດ້ ເນື່ອງຈາກວ່າທຳມະຊາດເພິ່ນນີ້ງາມ. ໂອ້ໂຫ ນີ້ ນ້ຳກໍໄຫຼສະບາຍເລີຍ ບໍ່ຂາດເລີຍເດ້. ນີ້ ສຸດຍອດ. ໝູ່ບ້ານເພິ່ນນີ້ຂຶ້ນກັບວ່າ ຕາມພາສາບ້ານເພິ່ນກະບ້ານອາແດງເນາະ ແຕ່ວ່າການເຮັດວຽກງານອີ່ຫຍັງຕ່າງໆ ກະຮ່ວມກັບບ້ານໂກຕາຍ ຄືທາງໜ້າພຸ້ນລະທຸກຄົນ. ທາງພຸ້ນຈະເປັນບ້ານໂກຕາຍ. ຄຸ້ມທີ່ເຮົາຢູ່ນີ້ຈະເປັນບ້ານອາແດງ. ບ້ານອາແດງນີ້ມີຢູ່ 15 ຄອບຄົວເຮືອນ. ຕຸ້ຍຂະໜາດເລີຍ ງົວເພິ່ນ. ກໍຊິມີເຮືອນເກົ່າແກ່ໂບລານ ເຮືອນສະໄໝແຕ່ກີ້ ເຮືອນພໍ່ເຮືອນແມ່ເນາະ ຍາຍໍພໍ່ແມ່ ເຮືອນປູ່ເຮືອນຍ່າ ແລ້ວກໍຊິມີເຮືອນທີ່ທັນສະໄໝ. ໂອ້ ເປັນຂອງໂຄງການຊ່ວຍເຫຼືອ. ເຮືອນນີ້ກໍຍັງມີໃຫ້ເຫັນອີກແຫຼະ ມຸງດ້ວຍໃບຕອງຄໍ. ແຕ່ວ່າກຳລັງຊິໄປເລີຍນີ້ ຊຸດໂຊມໄປເບິດເລີຍ. ແຕ່ວ່າບໍ່ຮູ້ວ່າຂ້າງໃນນັ້ນຍັງດີຢູ່ເດ້ ຄິດວ່າຂ້າງໃນເພິ່ນກໍຊິບໍ່ຮຳບໍ່ຮົ່ວດອກ ຝົນຕົກອີ່ຫຍັງຕ່າງໆ. ປະມານນີ້ເດີທຸກຄົນເດີ ໝູ່ບ້ານອາແດງ ອາແດງໂກຕາຍ ເປັນກຸ່ມດຽວກັນ ຫຼືບ້ານດຽວກັນນັ້ນເອງ. ດຽວເຮົາຊິເຂົ້າໄປຂ້າງໃນບ້ານເພິ່ນພຸ້ນແຫຼະເນາະ ບ້ານໂກຕາຍ. ໂຕນີ້ຈະເປັນຄຸ້ມບ້ານອາແດງ ຟືນເພິ່ນເກັບ ຖືວ່ານ້ຳໃຊ້ນີ້ກະທຸກຫຼັງຄາເຮືອນ ຫຼືວ່າທຸກຄອບຄົວມີ ມີເບິດເລີຍນ້ຳໂຕນີ້. ເອົາມາໃຫ້ເຈົ້າບັນລະຈະໂນກໄກ່ກົບ. ອໍ ອາແດງ ແມ່ແດງ. ໂອ້ ນີ້ເພິ່ນລ້ຽງ ເພິ່ນວ່າຊິເກືອໄກ່. ໂອ້ ຂົມຫາກະຮູ້ແຫຼະວ່າແມງອັນນີ້ເຮົາລ້ຽງໄດ້ ແລ້ວກະເກືອໄກ່ ແລະໄກ່ກິນເດ້. ໂອ້ ສຸດຍອດເອີຍ ແນວນີ້ຂຽວໆເລີຍເນາະ ເພິ່ນຊິເອົາໄວ້ໃຫ້ໄກ່ກິນ. ນີ້ຄືທາງພຸ້ນມັນກະບົກແຫຼະ ບ້ານອາແດງກໍມີແມ່ແດງອີກ. ກໍມາຢູ່ຕະກອນຕວຍ ກອນຕວຍແປວ່າຄອກໄກ່ ເພິ່ນກຳລັງແປງ ກຳລັງເຮັດ. ສຸດຍອດ ຈະເປັນໄກ່ນ້ອຍໆ ໃສ່ໄດ້ຢູ່ໂຕນີ້ ຕອນທີ່ວ່າກຳລັງມັນອອກຈາກໄຂ່ເນາະ. ສຸດຍອດ ພໍໄດ້ມີອາຊີບເລັກໆນ້ອຍໆ ລ້ຽງໄກ່ກໍຄືວ່າແຫຼະ ແບບຢາຂອງຊາວບ້ານເຮົາ ເວລາເຈັບໄຂ້ໄດ້ປ່ວຍ ພໍໄດ້ແກ້ຮີດເນາະ ຈ້ຳຜີອີ່ຫຍັງຕ່າງໆເນາະ. ອັນນີ້ຕາມຄວາມເຊື່ອທາງບ້ານເຮົາເດ້. ເອົາ ເອົາ ເດັກນ້ອຍເພິ່ນກໍໜ້າຈະໄດ້ເຂົ້າໜົມແລ້ວແຫຼະ ທາງທີມງານເພິ່ນຢາຍເພິ່ນຈ່າຍໃຫ້. ເອົາ ມື້ໜ້າມື້ໃນກໍຊິຫວັງວ່າມາເທື່ອໜ້າກໍຊິເອົາ ມັນມີຂອງຝາກຂອງຕ້ອນໃຫ້ມັນຫຼາຍກວ່ານີ້. ມາເທື່ອນີ້ກໍເອົາຂະໜົມ ບາງທີກໍມາເທື່ອໜ້າກໍຊິເອົາປາປ໋ອງ ຊິເອົາໝີ່ ເອົາຍຳໆ ອີ່ຫຍັງຕ່າງໆໃຫ້ເພິ່ນ. ຕາແພງເດັກນີ້ ໂຢ ເຫັນລູກເຂົາແລ້ວຄິດຮອດລູກເຮົາວ່າຊັ້ນ. ຊິກໍມາຢູ່ແມ່ເນາະ. ຈັກປີແລ້ວ ໄດ້ 4 ປີ ບໍ່ ກໍມາ 5 ປີ 5 ປີແລ້ວ. ໂອ້ ນີ້ ອັນນີ້ຈະເປັນຮ້ານສະດວກຊື້ໃນໝູ່ບ້ານເພິ່ນເນາະ. ນີ້ເພິ່ນກໍຊິຕັ້ງຢູ່ແຄມທາງແດ່ຈັກໜ້ອຍ ເວລາພໍດີຜູ້ໃດກາຍໄປກາຍມາ ຖ້າຍາມແດດຮ້ອນກໍຊິພັກເຊົາເນາະ. ນີ້ ແລ້ວກໍແວ່ຊື້ນ້ຳຊື້ໃນອີ່ຫຍັງປະມານນີ້ໄດ໋. ເອົາ ນີ້ ສຸດຍອດຫຼາຍ ທີ່ເພິ່ນໄດ້ເລັກໆນ້ອຍໆກໍພໍໄດ້. ຖ້າຄືຂາຍໝາກເຜັດກໍພໍໄດ້ກິນໝາກເຜັດເນາະ. ຖ້າໄດ້ຂາຍເກືອແປ້ງນົວຄືຈັ່ງຊີ້ກໍ ເຮົາກໍຊິບໍ່ເສຍໃນການຊື້ເກືອ ຫຼືວ່າແປ້ງນົວ ຫຼືວ່າຈະເປັນນ້ຳ ຫຼືວ່າເຂົ້າໜົມເນາະ ກໍພໍໄດ້ໃຫ້ລູກໃຫ້ຫຼານເຮົາເອງທຸກຄົນເນາະ. ສິ່ງທີ່ເຮົາຂາຍກໍບໍ່ໄດ້ຫຼາຍດອກໃນການກຳລອກກຳໄລທຸກຄົນເນາະ. ເອົາ ໃນໝູ່ບ້ານເພິ່ນກໍມີສອງສາມຮ້ານທີ່ຕັ້ງຢູ່ໃດ໋ ກໍຈະເປັນຮ້ານນ້ອຍໆຈັ່ງຊີ້ ຈະເປັນຮ້ານສະດວກຊື້ໃນບ້ານເຮົາ. ເອົາ ເອົາ ນີ້ເດັກໆນີ້ ເວລາຍາມແດດຮ້ອນເນາະ ກໍພໍໄດ້ຍົວະເດ້ເດັກ ເພິ່ນຢາກກິນເຂົ້າໜົມກໍດີ. ມື້ນີ້ທີມງານເຮົາມາກໍມີເຂົ້າໜົມຄົນລະກອກຄົນລະກ້ອນເນາະ ເອົາໃຫ້ເພິ່ນ. ກໍຕອນນີ້ທີມງານເຮົາກໍໄດ້ມາແວ່ມາພັກເຊົາ ຮູ້ສຶກວ່າຮ້ອນຫຼາຍ ຮ້ອນເນາະ. ເອົາພັກເຊົາໜ້ອຍໜຶ່ງ ພໍໄດ້ຫູເຢັນໜ້ອຍໜຶ່ງ ຕັບເຢັນໜ້ອຍໜຶ່ງ. ນີ້ແຫຼະຄຳທີ່ວ່າ ຫູດັບຕັບໄໝ້ ກໍຕັບມັນໄໝ້ອີ່ຫຼີເດ້ ຕັບທຳງານໜັກ ມັນຊິໄໝ້. ໂອເຄລະທຸກຄົນ ຕ້ອງຂໍຂອບອົກຂອບໃຈທຸກຄົນອີກເທື່ອໜຶ່ງທີ່ໄດ້ເຂົ້າມາ ແລະ ຮັບຊົມ ແລະ ເປັນກຳລັງໃຈໃຫ້ທີມງານຄົມຊົນເຜົ່າກະໂດເນາະ. ໃນຄລິບນີ້ກໍບໍ່ໄດ້ມີອີ່ຫຍັງຫຼາກຫຼາຍທີ່ເຮົາໄດ້ເຂົ້າມາຫຼິ້ນໃນໝູ່ບ້ານອາແດງ ຫຼືວ່າບ້ານອາແດງໂກຕາຍ. ໃນບ້ານອາແດງນີ້ກໍຊິມີຢູ່ປະມານ 15 ຄອບຄົວເນາະ, ແຕ່ລະຄອບຄົວກໍຄືທຸກຄົນໄດ້ເຫັນໃນຄລິບລະ, ບາງຄອບຄົວກໍພໍຢູ່ພໍໃຊ້, ບາງຄອບຄົວກໍຍັງມີເຮືອນຊານບ້ານແປ້ນຕັ້ງສະໄໝປູ່ຍ່າຕາຍາຍເນາະ. ແລະກໍອ້ອມຮອບໝູ່ບ້ານແຫ່ງນີ້ ທາງໜ້າເຮົາກໍຈະເຫັນຈະມີທຳມະຊາດທີ່ອຸດົມສົມບູນຫຼາຍ ແລະກໍອາຊີບຂອງຊາວບ້ານເພິ່ນເຮັດໄຮ່ເດ້ເນາະ. ໂອ້ໂຫ ໝູ່ບ້ານແຫ່ງນີ້ ແຕ່ນີ້ໄປຫາເມືອງກໍຫວັງປະມານ 7 ຫຼື 8 ຫຼັກ ກໍບໍ່ໄກເນາະ. ແລະກໍຈະເປັນໝູ່ບ້ານໜຶ່ງທີ່ແບບເປັນເອກະລັກຂອງຊົນເຜົ່າປະໂກະ ຊົນເຜົ່າກະໂດເຮົານະທຸກຄົນ. ແລ້ວກະເຮົາເຫັນນີ້ກະຊິມີເສັ້ນທາງດຳ ຕິດກັບເສັ້ນທາງດຳເລີຍ ໝູ່ບ້ານອາແດງນີ້. ເອົາ ທຸກຄົນ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ໃຫ້ທຸກຄົນລ່ຳລວຍທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນໃນໝູ່ບ້ານອາແດງໂກຕາຍທຸກຄົນ. ຫວັງວ່າທຸກຄົນໄດ້ເບິ່ງໄດ້ເຫັນ ແລະ ສຳຜັດບັນຍາກາດທຳມະຊາດທີ່ອຸດົມສົມບູນທີ່ບໍລິສຸດແບບນີ້ເນາະ. ຫຼາຍບ້ານເຮົາຈະໄປ ກະເຮົາຊິໄປ ບໍ່ວ່າຈະບ້ານໃດແດ່ ແລ້ວກະຢູ່ທີ່ໃດກະຕິດຕາມໄປນຳກັນທຸກຄົນ. ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້. ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ທຸກຄົນນັ້ນລ່ຳລວຍເດີທຸກຄົນເດີ.